ເບິ່ງນຳກັນເນາະ. ເອົາເນາະ ພີ່ນ້ອງເນາະ ຖືວ່າບ່າວແກ້ວກໍບໍ່ມີຫຍັງມາຕ້ອນເພິ່ນເນາະ ມີແຕ່ວ່າເອົາໝີ່ນີ້ຫົກຫໍ່ເນາະ ມາຕ້ອນເພິ່ນເນາະ ພີ່ນ້ອງເນາະເອີຍ. ແລ້ວກະເພິ່ນກະດຸໝັ່ນເນາະ ພີ່ນ້ອງເອີຍ ກະປູກຜັກປູກຫຍ້າ ພີ່ນ້ອງເອີຍ ໝາກເຜັດໝາກພາຍມີເບິດເນາະ ແລ້ວກະຜັກສະຫຼອກສະຫຼັດ ຜັກຫອມປ້ອມຫຍັງກະມີ ພີ່ນ້ອງເອີຍ ນີ້. ກິນເຂົ້າທ່ຽງແລ້ວບໍ່? ແລ້ວ. ໄດ້ຫຍັງກິນ? ປົ່ນກະປູ. ປົ່ນກະປູ. ໂດຍ. ໂອ້ ໄປຫາກະປູອີກບໍ່? ໂດຍ. ໂດຍ ເຮັດຈະໄດ້ ຂອບໃຈເດີ. ໂດຍ ໂດຍ ໂດຍ. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງໆ ພີ່ນ້ອງເອີຍ ນີ້ກະປະມານ 4 ໂມງແລ້ວ ພີ່ນ້ອງເອີຍ. ສຳລັບມື້ນີ້ບ່າວແກ້ວກໍມາຫານ້ອງທັງສີ່ພີ່ນ້ອງວ່າຊັ້ນນະ ພີ່ນ້ອງເນາະ. ບ່າວແກ້ວກໍຊິໄປຫາເພິ່ນອີກເນາະ ມາຢາມວ່າຊັ້ນຊະເນາະ ແລ້ວກະ ເອົາເນາະ ສຳລັບມື້ນີ້ກະບ່າວແກ້ວກໍຊິກັບໄປຫາເລີຍເນາະ ພີ່ນ້ອງເນາະ ຄືວ່າຕິດຕາມຮັບຕິດຕາມຊົມໄປນຳກັນເນາະ ເປັນຈັ່ງໃດເນາະ ນ້ອງໆເພິ່ນເຮັດຫຍັງເນາະ ພີ່ນ້ອງເນາະ. ຕອນນີ້ກະທາງພໍ່ເພິ່ນກະ ບ່າວແກ້ວກໍຊິໄປສອບຖາມວ່າເລື່ອງເຈັບເລື່ອງປ່ວຍເພິ່ນເນາະ ແລ້ວກະໄຄແນ່ຢູ່ບໍ່ເນາະ ວ່າຊັ້ນເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງ ມີແຕ່ວ່າໄປເບິ່ງນຳກັນເນາະ. ເອົາເນາະ ພີ່ນ້ອງເນາະ ຖືວ່າບ່າວແກ້ວກໍບໍ່ມີຫຍັງມາຕ້ອນເພິ່ນເນາະ ມີແຕ່ວ່າເອົາໝີ່ນີ້ຫົກຫໍ່ເນາະ ມາຕ້ອນເພິ່ນເນາະ ພີ່ນ້ອງເນາະ. ທາງບ່າວແກ້ວກໍບໍ່ໄດ້ມີເງິນວ່າຊັ້ນເນາະ ແລ້ວກໍເອົາໝີ່ນີ້ແຫຼະມາຕ້ອນໃຫ້ ພໍໄດ້ເພິ່ນລວກກິນເນາະ ຕອນເຊົ້າຕອນແລງວ່າຊັ້ນເນາະ ພີ່ນ້ອງເນາະ. ມີແຕ່ວ່າເທົ່ານີ້ເນາະ ມີຄວາມສາມາດ ບ່າວແກ້ວກໍຊ່ວຍເຫຼືອເພິ່ນເນາະ. ສຳລັບຕອນນີ້ກະມາຮອດບ້ານເພິ່ນແລ້ວ ພີ່ນ້ອງເອີຍ ແລ້ວກະເພິ່ນກະດຸໝັ່ນເນາະ ພີ່ນ້ອງເອີຍ ກະປູກຜັກປູກຫຍ້າ ພີ່ນ້ອງເອີຍ ໝາກເຜັດໝາກພາຍມີເບິດເນາະ ແລ້ວກະຜັກສະຫຼອກສະຫຼັດ ຜັກຫອມປ້ອມຫຍັງກະມີ ພີ່ນ້ອງເອີຍ ນີ້. ທັງໝາກຫຍຸ່ມຫຍັງກະມີ ເພິ່ນກະດຸຢູ່ ພີ່ນ້ອງເອີຍ ນ້ອງໆເພິ່ນກະດຸຢູ່ເດ້ ພີ່ນ້ອງເອີຍ. ເຖິງວ່ານາໃນຢູ່ໄກກະ ເພິ່ນກະມີຄວາມສາມາດເຮັດເນາະ. ໂອ້ ເນາະ ນີ້ກະຈະແມ່ນຜັກຂະແຍງ ພີ່ນ້ອງເອີຍ ຜັກຂະແຍງເພິ່ນຕາກແຫ້ງໄວ້ເນາະ ເພື່ອເພິ່ນຊິກິນໜໍ່ໝອກໜໍ່ໄມ້ວ່າຊັ້ນເນາະ ພີ່ນ້ອງເນາະ. ເນາະ ນີ້ກະມາຮອດເຮືອນຊານເພິ່ນເນາະ ພີ່ນ້ອງເນາະ. ນີ້ຄືແມ່ນກະຕຸກນ້ຳເພິ່ນໄປຫາບເນາະ ພີ່ນ້ອງ ນີ້ກະໄມ້ຫາບເນາະ ວ່າຊັ້ນ. ໂອ້ ມີທັງລູກໄກ່ ພີ່ນ້ອງເອີຍ ໂອ້ ໄກ່ກະຫຼາຍເຕີບເນາະ ພີ່ນ້ອງ. ພີ່ນ້ອງ ສະບາຍດີ. ສະບາຍດີ. ໂດຍ ໂອ້ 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 ພາກັນເຮັດຫຍັງເດ? ເຮ ເຮ ກຳລັງໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ ໜຶ້ງເຂົ້າເນາະ. ໂອ້ ລ້ຽນສາບລາບ ພີ່ນ້ອງເອີຍ ກະຮູ້ຄວາມຢູ່ ພີ່ນ້ອງເອີຍ ນ້ອງໆເພິ່ນກະໄດ້ທັງສີ່ຄົນ ພີ່ນ້ອງເອີຍ ກະພໍ່ເພິ່ນກະຢູ່ນຳເນາະ ວ່າຊັ້ນ. ຕິງ ສະບາຍດີປ້າລຸງອີກເທື່ອໜຶ່ງເນາະ. ໂດຍ ເນາະ ໜຶ້ງເຂົ້າບໍ່ຕອນນີ້ລູກ? ໂດຍ. ກິນເຂົ້າທ່ຽງແລ້ວບໍ່? ແລ້ວ. ໄດ້ຫຍັງກິນ? ປົ່ນກະປູ. ປົ່ນກະປູ. ໂດຍ. ໂອ້ ໄປຫາກະປູອີກບໍ່? ໂດຍ. ໂດຍ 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 ເອົາ ເອົາເນາະ ຖືວ່າດຸໝັ່ນຢູ່ ນ້ອງໆເພິ່ນກະໄດ້ຮູ້ຈັກໄປຊອກກິນເນາະ. ໂອເຄ ພີ່ນ້ອງເອີຍ ມີແຕ່ວ່າບ່າວແກ້ວກະຊິເຂົ້າໄປນັ່ງນຳຢູ່ນ້ອງໆເພິ່ນ ແລ້ວກະພໍ່ເພິ່ນເນາະ ພີ່ນ້ອງເອີຍ ກະໄດ້ເນາະ. ສະບາຍດີເດີ. ນັ່ງໃກ້ນ້າບ່າວກໍໄດ້ນະ. ນ້າບ່າວກໍມີແຕ່ອັນນີ້ເດີ ມາຝາກໃຫ້ເຈົ້າເດີ ມີ ໂດຍ ເຮັດກໍໄດ້ ຂອບໃຈເດີ ໂດຍ ໂດຍ ໂດຍ. ມີໃຜແດ່ມາຫາເຈົ້າ? ມີຄົນມາຫາແລ້ວບໍ່? ບໍ່ ຍັງບໍ່ມີເນາະ ມື້ນີ້ເນາະ. ໂດຍ ວານນີ້ມີບໍ່? ບໍ່ ມື້ວານນີ້ກໍບໍ່ໄດ້ມາເນາະ. ໂດຍ ໂອ້ຍ ລູກໝານງາມແທ້ເນາະ ເກືອຢູ່ບໍ່? ໂດຍ ເປັນຈັ່ງໃດອາການຂອງເຈົ້ານະ? ໄຄແນ່ຢູ່ບໍ່? ມັນຖືກມື້ມັນເມື່ອຍກໍເມື່ອຍ ມື້ມັນເມື່ອຍກໍເມື່ອຍ. ໂດຍ ມື້ນີ້ກໍເມື່ອຍ ໂດຍ ສອງເທື່ອ. ໂອ້ ບໍ່ໄດ້ກິນເຜັດກິນເຄັມຕິ? ບໍ່ ບໍ່ໄດ້ກິນ. ບໍ່ໄດ້ກິນແກງໜໍ່ໝອກໜໍ່ໄມ້ບໍ່? ບໍ່ ຕອນນັ້ນແຮງໄກ່ບໍ່ໄດ້. ໂດຍ ໂດຍ ແກງໜໍ່ໄມ້ນີ້ ໂອ້ຍ ກິນມື້ໃດກໍຂຶ້ນມື້ນັ້ນໂລດແຫຼະ ຄິດໂລດ. ແມ່ນ ກິນມື້ໃດຂຶ້ນມື້ນັ້ນເນາະ. ໂດຍ ແຕ່ວ່າສຳລັບທາງ FC ເພິ່ນຄອມເມັນມາ ຢາກໃຫ້ເຈົ້ານະກິນ ບໍ່ໃຫ້ເຈົ້າກິນໜໍ່ໄມ້ ແລ້ວກະ ໂດຍ ໝາກເຜັດເພິ່ນບໍ່ໃຫ້ກິນເນາະ. ໂດຍ ແລ້ວກະແກງໜໍ່ໄມ້ປະເພດວ່າ ຊອງປາແດກເນາະ ປະເພດເຄື່ອງດອງເພິ່ນບໍ່ໃຫ້ເຈົ້າກິນ. ໂດຍ ດຽວນີ້ເພິ່ນຢາກໃຫ້ເຈົ້າກິນ ຢາງກ້ວຍວ່າຊັ້ນຊະ ກ້ວຍ ເວລາເຮົາຕັດເດ້. ໂດຍ ຢາງມັນຕົກມາເປັນນ້ຳນີ້ ເຕີຍ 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 ໃຫ້ເຈົ້າໂຕ່ງໃສ່ຈອກເອົາມາກິນ. ໂດຍ ເພິ່ນຢາກໃຫ້ກິນແບບນັ້ນ ແລ້ວກະ ຄືສົມມຸດວ່າເຈົ້າກະຍຳກ້ວຍ ໝາກກ້ວຍຕົ້ນອ່ອນຫັ້ນນະ ເພິ່ນຢາກໃຫ້ຍຳກິນຫັ້ນນະ ມັນຕ້ອງມີອັນນະ ຢາງຫັ້ນນະ. ໂດຍ ແລ້ວໄປກິນ ມັນຈະເຮັດໃຫ້ມັນເຢັນໃນກະເພາະຂອງເຮົາ. ໂດຍ ເພິ່ນຢາກໃຫ້ເຈົ້າກິນແບບນັ້ນເນາະ. ໂດຍ ຄືເຈົ້າໄປ ມີແຕ່ວ່າຈັ່ງຊັ້ນນັ້ນແຫຼະ ແຕ່ວ່າເຈົ້າບໍ່ໃຫ້ກິນໜໍ່ໄມ້ເດັດຂາດ ເພິ່ນວ່າ. ໂດຍ ແກງໜໍ່ໄມ້ນະບໍ່ໃຫ້ກິນ. ບໍ່ໄດ້ກິນຈັກເທື່ອໄດ໋ເນາະ. ໂດຍ ເນາະ ມີແຕ່ວ່າ ນ້າບ່າວຊິມາຖາມເລື່ອງເກົ່າໆເນາະ ແລ້ວກະແມ່ບັກຄຳນີ້ກະຊິໄດ້ກັບມາຫາລະບໍ່ ຫຼືວ່າແນວໃດ? ຍັງດົນບໍ່? ຍັງບໍ່? ບໍ່ໄດ້ຕິດຕໍ່ເຂົ້າຫາບໍ່? ບໍ່ໄດ້ຕິດຕໍ່ເລີຍ ຕິດຕໍ່ກໍບໍ່ໄດ້ແຕ່ມື້ໄປ. ນັບແຕ່ມື້ໄປ ຕິດຕໍ່ຫາບໍ່ໄດ້ ລາວກໍບໍ່ໄດ້ມີໂທລະສັບບໍ່? ລາວກໍບໍ່ໄດ້ມີໂທລະສັບ. ໝູ່ຜູ້ໄປນຳແຫຼະ ຜູ້ຍ່າງກາຍໄປເບິ່ງກີ້ນີ້ ເພິ່ນມາແລ້ວ? ຍັງບໍ່ທັນໄດ້ມາ ຖາມເຂົາ ຖາມແມ່ລາວວ່າຕິດຕໍ່ໄດ້ຢູ່ບໍ່ ຜູ້ໄປ ຜູ້ແມ່ເຂົາໄປເບິ່ງກີ້ນີ້ກໍຕິດຕໍ່ບໍ່ໄດ້. ເປັນຫຍັງຄືຕິດຕໍ່ບໍ່ໄດ້? ຫຼາຍຄົນນີ້ໄປນີ້ຕິດຕໍ່ບໍ່ໄດ້ເບິດບໍ່? ຈັກ ພວກຢູ່ໃນບ້ານນີ້ຄືວ່າມີສອງຄົນ ບໍ່ໄດ້ເຂົ້າເມືອຖາມເບິ່ງເຂົາວ່າເຂົາຕິດຕໍ່ລູກເຂົາໄດ້ບໍ່ ຫຼືວ່າແນວໃດ. ຂ້ອຍກໍບໍ່ໄດ້ຄ່ອຍຊິເຂົ້າບ້ານ. ແຕ່ຜູ້ນີ້ນາລາວຢູ່ນີ້ ຢູ່ໃກ້ໆດຽວນີ້ ຖາມລາວ ລາວກໍວ່າບໍ່ໄດ້ຕິດຕໍ່ຫາລູກ ຂອງລູກ ລູກລາວກໍບໍ່ມີໂທລະສັບຄືດຽວ. ແຕ່ລາວນີ້ມີ ແຕ່ລູກລາວບໍ່ມີ. ໂອ້ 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 ເນາະ ສະແດງວ່າບໍ່ໄດ້ຕິດຕໍ່ຫາກັນເລີຍບໍ? ໂດຍ ໂອ້ ພີ່ນ້ອງເອີຍ ຄືວ່າແມ່ຂອງນ້ອງໆນີ້ໄປເນາະ ແລ້ວກະ ຫຼືວ່າຄອບຄົວ ຫຼືວ່າເມຍຂອງອ້າຍເພິ່ນເນາະ ເພິ່ນໄປທຳງານຫາເງິນມາປົວຜົວວ່າຊັ້ນຊະ ຜົວປ່ວຍ ແຕ່ວ່າຕອນນີ້ຕິດຕໍ່ຫາບໍ່ໄດ້ພີ່ນ້ອງເອີຍ ເພາະວ່າເພິ່ນນັບແຕ່ເພິ່ນໄປແລ້ວກໍຕິດຕໍ່ຫາບໍ່ໄດ້ ເພາະວ່າບໍ່ມີໂທລະສັບຫັ້ນນະ ແລ້ວກໍເລີຍຕິດຕໍ່ຫາບໍ່ໄດ້ເນາະ ຮອດດຽວນີ້ເນາະ. ຫຼັງຈາກເພິ່ນໄປແລ້ວຈັກເດືອນແລ້ວ? ຍັງບໍ່ທັນໄດ້ຮອດເດືອນນະ ເພິ່ນໄປວັນທີ 6 ວັນທີ 6 ເດືອນ 12 ນີ້ບໍ? ໂດຍ ໂອ້ ກໍຍັງບໍ່ດົນເນາະ. ໂດຍ ກະບໍ່ໄດ້ຄິດໜັກດອກຫັ້ນນະ. ໂດຍ ກໍດຽວວ່າໄປ 4-5 ເດືອນແຫຼະ. ບໍ່ ເພິ່ນເວົ້າວ່າ ແຕ່ກ່ອນຊິລົງເຮືອນໄປນະ ເພິ່ນເວົ້າວ່າ ໄປປະມານເດືອນໜຶ່ງເດືອນປາຍ ແລ້ວກໍຊິມາຈອບເບິ່ງລູກເບິ່ງຜົວ ເພິ່ນວ່າ. ອໍ ຈັ່ງຊັ້ນເນາະ. ໂດຍ. ເພິ່ນກໍຍັງວ່າເປັນຫ່ວງເນາະ. ເພິ່ນກໍຍັງເປັນຫ່ວງຢູ່ດອກ ກ່ອນເພິ່ນຊິລົງເຮືອນໄປນະ. ແມ່ນໆໆ ແນວມາແຫຼະ ກ່ອນຊິໄປກໍຕ້ອງວ່າປຶກສານຳກັນນັ້ນແຫຼະ ເຮັດຈັ່ງໃດ ສອງຜົວເມຍ. ເວົ້າແນວນັ້ນບໍ່ ຂອງຜົວກໍບໍ່ມີໂທລະສັບ ເມຍກໍບໍ່ມີໂທລະສັບ. ໂດຍ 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 ມີແຕ່ວ່າເຈົ້າເຂົ້າໄປບ້ານເນາະ ແລ້ວກໍ ໂດຍ ໃຫ້ອັນນ່າ ທາງເພິ່ນມີໂທລະສັບ ແລ້ວກໍຕິດຕໍ່ຫາ ແລ້ວເປັນຈັ່ງໃດເນາະ. ໂດຍ ຢູ່ດີມີແຮງບໍ່ ກໍບໍ່ໄດ້ຄິດວ່າອັນນ່າ ໄປເລື່ອງອື່ນບໍ່ ອັນນ່າ ບໍ່ໄດ້ຄິດຕິ? ບໍ່ ບໍ່ໄດ້ຄິດ. ກໍບໍ່ໄດ້ຄິດກໍດີຄືກັນ. ໂດຍ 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 ໂດຍ. ແນວໃດລູກ ຢາກນອນບໍ່? ລວກໝີ່ກິນແດ່ເດີລູກເດີ ຄັນຢາກເຂົ້າອີ່ຫຍັງກໍໄດ້. ໂດຍ. ລວກກະເກັບຜັກເກັບຫຍ້າແຫຼະມາໃສ່ແລ້ວກະກິນ. ໂດຍ. ເນາະ ກະດຸຢູ່ເຈົ້າກະເນາະ ມີຜັກຫຍ້າປູກຢູ່. ໂດຍ. ດຸ ພໍໄດ້ລ້ຽງ ອາໄສແຕ່ນຳລູກນີ້ແຫຼະ. ສອງຄົນນີ້ເນາະ ໄປຫາບນ້ຳ ຢິບ ຢິບ ໂດຍ ຢິບ ຢິບ ນະ ງາມຢູ່ເດ້ເນາະ ເສື້ອອັນນ້າບ່າວມາຢາຍມື້ນັ້ນເນາະ. ໂດຍ. ເດ້ ຜູ້ອ້າຍກໍໄດ້ແລ້ວເນາະ ຜູ້ນ້ອງຄືຍັງບໍ່ທັນນຸ່ງລູກ ເສື້ອອັນນັ້ນ. ນຸ່ງແລ້ວເປື້ອນນະ ຍັງວ່າທັນໄດ້ໂຕ. ນຸ່ງເປື້ອນເນາະ. ໂດຍ. ເລື່ອງວ່າຈັ່ງຊີ້ເນາະ ເຮົາກະຄິດເບິ່ງວ່າລາວກະຊິບໍ່ໄດ້ໄປເຮັດອັນ ບໍ່ໄດ້ຄິດທາງອື່ນດອກ ມີແຕ່ວ່າລາວກະຕັ້ງໃຈໄປຫາເງິນມາປົວເຈົ້າອະດອກ. ໂດຍ. ກະເຈົ້າກະບໍ່ໃຫ້ຄິດວ່າເລິກໆຫັ້ນນະ. ໂດຍ. ມີແຕ່ວ່າເພິ່ນກະຫາກະໄປ ກະທາງນ້ອງໆກະຄິດຮອດແມ່ຢູ່ບໍ່ລູກ? ຄິດຮອດເນາະ ແຕ່ວ່າອົດເອົາເນາະ ຈັກໜ້ອຍເພິ່ນກະກັບມາ. ໂດຍ. ຄັນວ່າໄລຍະວ່າ ຄັນເພິ່ນບໍ່ມາ 4-5 ເດືອນ ຫຼືວ່າປີໜຶ່ງ ກໍຈຶ່ງວ່າກັນໄດ້ກໍນະ. ນີ້ລະເພິ່ນຫາກັບໄປກໍບໍ່ເປັນຫຍັງເນາະ ເນາະອ້າຍເນາະ. ມີແຕ່ວ່າຕັ້ງອົກຕັ້ງໃຈຫັ້ນແຫຼະ ລ້ຽງລູກຫັ້ນແຫຼະ. ຢ່າຄິດສັ້ນຈັ່ງຊີ້ຈັ່ງຊັ້ນເດີ ມີແຕ່ວ່າເບິ່ງແຍງລູກຫັ້ນລະ. ໂດຍ. ລູກກໍເປັນຕາແພງຕະມຸຕະມິນີ້ກໍໄດ້. ຄືມັດໄດ້ກົກທີ່ນີ້ ໃຫ້ມັນໄປແລ້ວ. ມັດ ເດ້ໆໆ ມັນດິນນີ້ໆ ເອົາມາ ນີ້ໆໆ ເອົາແມ່ຫຳລູກ ໄປ ໄປທາງໃດ? ນີ້ໆ ເອົາ ຖິ້ມໄປພຸ້ນ ບໍ່ຄາມັນ ບໍ່ຄາມັນ. ມີແຕ່ຈັ່ງຊັ້ນຫັ້ນແຫຼະ ມີແຕ່ວ່າອົດທົນເນາະ ເວລາເນາະ. ໂດຍ. ມີແຕ່ວ່າໄປຊອກກະປອກກະປູມາ ໄປຂຸດຈົກລະ ເວລາຂຸດກະປູ ຫຼືວ່າຂຽດກົບ ລະວັງເດີ. ໂດຍ. ຫ້າມເດັດຂາດ ແລ້ວບໍ່ຕ້ອງຈົກເດີ ຕ້ອງຈົກໄປກ່ອນນະນະ ມີແຕ່ເຄ່ຍ ເຄ່ຍ ບາງເທື່ອມັນເປັນຂີ້ເຂັບບໍ່ ບາງເທື່ອມັນເປັນງູເຫົ່າເດ້ ມັນ ໂດຍ ສັດອັນນ່າ ມີພິດອີ່ຫຍັງເດ້ ມັນກັບບາດດຽວລຽບຮ້ອຍເດ້. ມີແຕ່ສະຕິເດີ ລະວັງ ກໍບໍ່ໃຫ້ຈົກຫຼາຍ ມີແຕ່ວ່າຂຸດມັນຮອດໂຕມ ແລ້ວກໍເຄ່ຍເອົາເນາະ. ໂດຍ. ຈັກໜ້ອຍວ່າ ໂອ້ຍ ຄືຊິແມ່ນກົບແຫຼະຫັ້ນ ຊິຈົກ ໂອ້ ເທື່ອຫົວງູເຫົ່າໄດ້ກົບ ເຮັດຈັ່ງໃດ ມັນອັນຕະລາຍເນາະ. ໂດຍ. ມີແຕ່ວ່າຊອກກິນກະລະມັດລະວັງເນາະ. ໂອ້ຍເນາະ ພີ່ນ້ອງເນາະ ຕັ້ງກະບາບກະບອກແຕ່ເພິ່ນກະໄດ້ ກະລົງກະລິງ. ມື້ນີ້ບໍ່ໄດ້ໄປຂຸດບໍ່? ໄປແຕ່ຕອນເຊົ້າ. ໄປແຕ່ຕອນເຊົ້າ. ໂດຍ. ໄປໃສທາງໃດນີ້ ໄປ? ເດາະລົງໄປທາງທົ່ງ. ເດາະໄປທາງທົ່ງນີ້. ໂດຍ. ເອົາ ມີແຕ່ວ່າຈັ່ງຊັ້ນເດີ ນ້າບ່າວກໍຊິໄດ້ກັບແລ້ວບັດນີ້ໃດ ເພາະວ່າມັນຊິຄ່ຳແລ້ວ. ແຕ່ວ່າຕັ້ງອົກຕັ້ງໃຈເດີ ຢູ່ນຳພໍ່ກໍໄດ້ ຟັງຄວາມເພິ່ນເດີລູກເດີ. ມີແຕ່ວ່າອ້າຍກະ ທາງນ້າບ່າວກໍຝາກເຕືອນ ກໍບໍ່ໃຫ້ຮ້າຍລູກຫຼານນັ້ນແຫຼະ ບໍ່ໃຫ້ຮ້າຍເນາະ. ເພິ່ນເຮັດອີ່ຫຍັງບໍ່ໄດ້ກະ ເພິ່ນເຮັດຕົວໃດໄດ້ກະເຮັດ ເຮັດບໍ່ໄດ້ລະກະ ກະຢ່າເນາະ ອ້າຍເນາະ. ໂດຍ. ມີແຕ່ວ່າເບິ່ງລູກຫັ້ນແຫຼະ ຈັກໜ້ອຍຄອບຄົວກໍກັບມາ ກໍຢູ່ໄປນຳກັນເນາະ ວ່າຊັ້ນເນາະ. ໂດຍ. ໂອເຄເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ແຕ່ວ່າຜູ້ໃດຕິດຕາມຮັບຕິດຕາມຊົມທາງນ້ອງໆເພິ່ນນີ້ກະ ຢາກຂໍເມດຕາວ່າຊັ້ນເນາະ ຂໍຄວາມຊ່ວຍເຫຼືອທາງເພິ່ນກໍໄດ້ ແລ້ວກະຢາກຂໍຜູ້ໃດເລື່ອນຜ່ານໄປ ແລ້ວກະເບິ່ງເນາະ ພີ່ນ້ອງເນາະ ກະສະພາບສະພາຍຂອງນ້ອງໆເພິ່ນນີ້ກໍໄດ້ເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພີ່ນ້ອງເດີ. ຂໍຢູ່ດີມີແຮງທາງ FC ເຮົາເດີ ທາງບ່າວແກ້ວກໍຊິຂໍໂຕກັບໄປກ່ອນ ພີ່ນ້ອງເນາະ. ໄປຫາກິນເຂົ້າກິນນ້ຳ ຕອນນີ້ກໍຄ່ຳແລ້ວ ພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງເດີ ບາຍບາຍ ສຸຂະພາບເຂັ້ມແຂງ ບາຍບາຍ. ເດີ ຖ່າຍຮູບ ໜຶ່ງ ສອງ ໂອ້ ຜູ້ນັ້ນຫຼັບຄັກແລ້ວເນາະ. ໂດຍ ຫຼໍ່ເນາະ. ມີແຕ່ວ່າຈັ່ງຊັ້ນເດີ ມີອັນນະລວກກິນເດີລູກເດີ. ຄັນວ່າເບິດກະ ນ້າບ່າວມາອີກມື້ໜ້າ ມາຢາມໃໝ່ ແລ້ວກະຄັນມີເງິນທີ່ເຫຼືອເນາະ ແລ້ວກະຊິມາຊື້ມາໃຫ້ໃໝ່ເນາະ. ໂດຍ ແຕ່ຕັ້ງອົກຕັ້ງໃຈເດີ ຄືນ້າບ່າວເວົ້າຫັ້ນແຫຼະ. ໂດຍ ຟັງຄວາມພໍ່ເດີ ບັດນີ້ເດີ. ໂດຍ.